ສະບາຍດີພີ່ນ້ອງ ຢູ່ກັບຊ່ອງນ້ອງແພສາວລາວ. ຄລິບນີ້ນ້ອງແພຊິມາຣີວິວລົດຊິງພໍເນາະ. ນີ້ ລົດຊິງເພິ່ນກະເຮັດອັນນີ້ເດ້ ຕອນຊື້ມາບໍ່ມີເບາະຕົງນີ້ ພໍ່ເພິ່ນກະເຮັດໃສ່. ອັນນີ້ຊິເປັນຂ້າງຫຼັງນະແມ່ ແຕ່ລະເທື່ອແມ່ຊິນັ່ງຕົງນີ້ແຫຼະ ເພິ່ນກະເອົາຜ້ານັ້ນຮອງເນາະ ເພິ່ນກະນັ່ງຕົງນີ້ໄປ. ນີ້ ອັນນີ້ເປັນເຄື່ອງຈັກ ແລະ ຕົວນີ້ຊິເປັນເບາະ ແລ້ວກະຫັນພວງມາໄລເອົາ ເພິ່ນໄປລຸຍສວນຢາງເນາະ. ອັນນີ້ຊິເປັນຂ້າງໜ້າ ຂ້າງໜ້າກະຊິເຮັດເປັນເບາະ ເຮັດເປັນອັນ ຢູ່ລາວເຂົາເຈົ້າຮ້ອງເບາະ ເໝືອນເບາະລົດໄຖຈັ່ງຊີ້ນະ. ອັນນີ້ເປັນເຂົາເຈົ້າຮ້ອງເບາະລົດຊິງນີ້ ເຂົາເຈົ້າກະເຮັດ. ອັນນີ້ຊິເອົາເບ້ຍຢາງໃສ່ຂ້າງໜ້າຂ້າງຫຼັງພ້ອມ. ຂ້າງຫຼັງກະເຮັດແບບຂ້າງໜ້າ ຂ້າງໜ້າກະເຮັດແບບຂ້າງຫຼັງນີ້. ອັນນີ້ 100 ລ້ານກີບ ຕົກເປັນເງິນໄທກະແສນກວ່າບາດ. ອັນນີ້ຊິເປັນລົດຣີໂວເນາະ. ອັນນີ້ຊິເປັນລົດຣີໂວຂອງນ້ອງແພ. ລົດໄຖນາກະຢູ່ພຸ້ນເດ້ ບໍ່ຄ່ອຍໄດ້ໃຊ້ລະລົດໄຖນາ. ເຮົາຊິໄດ້ອັນຂີ່ແຕ່ລົດຊິງນີ້ໄປ. ນີ້ ພໍ່ເພິ່ນກະນັ່ງຂັບນຸ່ມກົ້ນເພິ່ນແຫຼະ ແຕ່ກີ້ຂີ່ລົດໄຖໄປເນາະ ເຕັ້ນດອງໆ ເພິ່ນວ່າ. ອັນນີ້ກະເປັນພວງມາໄລ ມີເງິນພ້ອມເດ້ ເພິ່ນຜູກແຂນລົດມື້ນັ້ນມີເງິນພ້ອມ. ນີ້ ເກຍມັນກະມີເນາະ ເກຍໜຶ່ງ ສອງ ສາມ ມັນຈະເປັນເກຍ. ຕີນກະໃຫຍ່ໆເດ້ ຕີນລົດ. ນີ້ ເອົາມາແຕ່ປະເທດໄທນະ ສິນຄ້າຄຸນນະພາບ ແມ່ນບໍ່? ແປດເກຍຈາກໂຮງງານໃນປະເທດໄທ. ເອົາມາແຕ່ປະເທດໄທ ເຄື່ອງຈັກມັນຊິເປັນພວກພາສາໄທໝົດເລີຍເດ້. ເຂົາເຈົ້ານຳເຂົ້າມາຈາກປະເທດໄທນີ້ ມັນຈະບອກໝົດເນາະ ບອກໝົດເລີຍ ທີ່ເປັນຂອງມາແຕ່ປະເທດໄທພຸ້ນນະ. ນີ້ ອັນນີ້ຊິເປັນບ້ານນ້ອງແພ ຊິທາສີໃໝ່ຢູ່ແລ້ວ ສວນຢາງນີ້ນະ ນ້ອງແພກະເຮັດສີໃໝ່ ສີບ້ານໃໝ່ເນາະ. ດຽວເຮົາມື້ອື່ນເຮົາກະໄດ້ເອົາຢາງເຂົ້າໄປສວນລະ ເຮົາກະເລີ່ມປູກລະ. ເອົາໄດ້ຢູ່ປະມານເທື່ອລະ 500 600 ເອົາໃສ່ຂ້າງຫຼັງ ແລ້ວກະເອົາໃສ່ຂ້າງໜ້າພ້ອມ ໃຫຍ່ຢູ່ເດ້. ເພາະວ່າຕໍ່ອອກຍາວມັນຊິຢ້ານລ້ຽວບໍ່ໄດ້ ເພິ່ນລະເຮັດຊ່ຳນີ້ ເພິ່ນວ່າຊິປ່ຽນສີບ້ານໃໝ່ພ້ອມນີ້. ສີບ້ານນ້ອງແພນະ ມັນຝຸ່ນ ແລ້ວກະມັນອອກໝົດລະນີ້. ຊິປ່ຽນໃໝ່ນີ້ ເຫັນບໍ່ ຝົນມັນລ່ວງລົງມານະ ຊິໄດ້ມຸງອັນນີ້ໃໝ່ໝົດ. ດຽວປູກຢາງແລ້ວພຸ້ນລະ ນ້ອງແພກະຊິມາເຮັດສີບ້ານໃໝ່ເນາະ ແລ້ວກະຊິກຽມເທອັນນີ້ ເທໜ້າບ້ານນີ້ ເທປູນໄປຮອດພຸ້ນລະ ຮອດພຸ້ນ. ນີ້ ອັນນີ້ຊິເປັນບ້ານນ້ອງປິນ ເມຍເຂີຍລາວ ເມຍບ່າວນິພົນເນາະ. ບໍ່ໄດ້ເຫັນກັນ ເພິ່ນໜ້າຈະກັບໄທແລ້ວ ບໍ່ໄດ້ຕິດຕໍ່ຫາເພິ່ນເລີຍ. ອັນນີ້ບ້ານເພິ່ນຊິຕົງຂ້າມກັບບ້ານນ້ອງແພ. ນີ້ ຂ້າງນີ້ຈະເປັນບ້ານນ້ອງແພ. ອັນນີ້ຊິເປັນຮ້ານຂາຍຂອງເນາະ. ຖ້ານ້ອງແພຢາງເປັນກີດອີ່ຫຍັງແລ້ວ ນ້ອງແພກະວ່າຊິມາຢູ່ບ້ານ ຫາເງິນອີກກ່ອນ. ອັນນີ້ຊິເປັນຮ້ານຂາຍຂອງແຕ່ເກົ່າເດ້ ມາເປີດກະໄດ້ ເພາະວ່າບ້ານເຮົາຕິດຖະໜົນດຳແບບນີ້ນະ ຄົນກະຊື້ຕະຫຼອດ ຕອນນັ້ນກະຂາຍດີຢູ່. ນີ້ ອັນນີ້ບ້ານນ້ອງແພຕໍ່ເບາະລົດອອກ. ດຽວເຮົາກະຊິໄດ້ອັນ ເຂົ້າໄປສວນແລ້ວມື້ອື່ນນະ. ອັນນີ້ມາຣີວິວລົດໄຖນາໃຫ້ ເພາະຜູ້ໃດສົນໃຈກະຕິດຕໍ່ນ້ອງແພໄດ້ເດີ ນ້ອງແພຊິເອົາໄປສົ່ງຮອດເຮືອນໄດ້ເນາະ ເພາະວ່ານ້ອງແພຕິດຕໍ່ເຈົ້າຂອງໂຮງງານເພິ່ນລະ. ນີ້ 100 ລ້ານກີບ ເປັນຂອງປະເທດໄທເດີ ອັນນີ້ນະ ນຳເຂົ້າຈາກປະເທດໄທ. ຜູ້ໃດສົນໃຈກະຕິດຕໍ່ນ້ອງແພໄດ້ເນາະ 100 ລ້ານກີບ ນ້ອງແພຊິເອົາໄປສົ່ງຮອດທົ່ວປະເທດລາວໃຫ້. ນີ້ ເຮົາເລີ່ມເອົາຢາງຂຶ້ນລົດແລ້ວ ມື້ອື່ນເຮົາກະຊິໄປສົ່ງໃນສວນ ມື້ວັນຈັນ ວັນອັງຄານເຮົາກະປູກລະ. ນີ້ ເຮົາຂັບຂຶ້ນລົດ ຂັບອັນລຽນແຖວໄວ້ ແລ້ວເອົາໃສ່ຂ້າງໜ້າຂ້າງຫຼັງ ເຮົາກະຊິໄປສວນເຮົາລະ ເລີ່ມເຂົ້າສວນລະບັດນີ້. ນີ້ ເລືອກເອົາຕົ້ນທີ່ ຕົວແກ່ໆ ແບບນີ້ເຮົາຈັ່ງເອົາໄປ, ຕົວອ່ອນໆ ເຮົາເອົາໄປຕາມຫຼັງເນາະ. ປະມານ 3-4 ມື້ແລ້ວປູກ ເຮົາຈ້າງຄົນ ແລ້ວກໍແລ້ວນີ້. ອັນນີ້ຂອງນ້ອງແພ ຢາງເຮົາເອົາໄປປູກ. ນີ້ເມັດແຖວນີ້ ອັນແກ່ບັກຫຼາຍໆເນາະ. ອັນແກ່ເຂົາຈະ ແບບນີ້ຍັງບໍ່ໄດ້ເອົາໄປເດ້. ນີ້ ແບບນີ້ເຮົາຍັງບໍ່ໄດ້ເອົາໄປ ເຮົາເອົາອັນແກ່ໆ ແບບນີ້ໄປ. ເຮົາຂົນຂຶ້ນເຕັມລະເບຍຢາງເຮົາ ປະມານໄດ້ຢູ່ປະມານ 500 ນີ້ 600 ເນາະ. ເອີຍ ໜ້າມອງ ໜ້າມອງ. ມານີ້ ມື້ອື່ນພຸ້ນລະເຮົາຈັ່ງເອົາໄປເນາະ. ມື້ອື່ນເຮົາກໍເອົາໄປແຕ່ເຊົ້າ ແລ້ວກໍມາຂົນເອົາອີກ. ປະມານ 600 ຕົວນີ້ປະມານ 400. ມາໄວໆ ອີ່ມກໍມາພີ້. ນີ້ ນ້ອງແພກັບພໍ່ກັບແມ່ ພີ່ຊາຍ ພີ່ສະໃພ້ເນາະ ພາກັນຊ່ອຍກັນ. ອັນນີ້ເຮົາກໍໄດ້ເອົາຕົ້ນຢາງຂຶ້ນໄປລະ. ມື້ອື່ນເຮົາກໍລຸຍໄປແຕ່ເຊົ້າ ໄປແຕ່ເຊົ້າໆພຸ້ນແຫຼະ. ເຮົາກໍຊິເລີ່ມປູກແລ້ວເນາະ ຝົນຕົກແລ້ວບ້ານນ້ອງແພ. ນີ້ ລຸຍເຕັມທີ່. ອັນນີ້ຊິຂ້າງຫຼັງຊິເຕັມເລີຍ ຂ້າງໜ້າຊິເຮົາຊິອັນເຮັດຍະວ່າງຕົງກາງອະ ເຮົາເພື່ອຊິເຫັນທາງເນາະ. ເຮົາກໍຂັບ ແມ່ເພິ່ນກໍຊິນັ່ງນີ້. ນ້ອງແພຊິເອົາມໍໄຊໄປມື້ອື່ນ ແລ້ວກໍໄປປູກ ໄປເອົາລົງຫຼຸມໄວ້ ເອົາລົງຫຼຸມໄວ້ ແລ້ວເຮົາກໍ ມື້ຕໍ່ໄປເຮົາກໍຈ້າງຄົນໄປປູກ. ຈັ່ງວ່ານ້ອຍໂຍງເທື່ອນີ້ຫຼັງໜຶ່ງ ຫັ້ນຫຼັງໜຶ່ງ ແລ້ວໂກນນັ່ງກາງ ແລ້ວກໍທຸກນ້ຳປະນຳຈີບຄືຊິ. ນີ້ ລຸຍ. ອັນນີ້ເປັນຂ້າງໜ້າ ຂ້າງໜ້າເຮົາຊິຍະວ່າງ ຍະວ່າງຕົງກາງ ຂ້າງຫຼັງເຮົາຊິອັດເຕັມທີ່ເລີຍ. ປະມານໄດ້ 600 ຕົ້ນ ເອົາໄປເທື່ອໜຶ່ງນະ ເພາະວ່າຢາງນີ້ເກືອບ 2000 ປູກ. ນີ້ ເຫຼືອໄວ້ຢູ່ ດຽວເຫຼືອໄວ້ສອງຫຼັງ ດຽວເຮົາກໍຊິຂຶ້ນໄວ້ນີ້ ນີ້ໄວ້ນີ້ຂ້າງນັ້ນ. ມື້ອື່ນຊິໄປລຸຍສວນແຕ່ເຊົ້າພຸ້ນແຫຼະ ໄປປ້ອນໃສ່ຫຼຸມໄວ້. ຝາກຕິດຕາມຊ່ອງແພສາວລາວໄດ້ເດີພີ່ນ້ອງ. ດຽວຄລິບຕໍ່ໄປນ້ອງແພຊິພາໄປລຸຍສວນຢາງເນາະ.